ມາ ສະບາຍດີທຸກຄົນ. ຕອນນີ້ເນາະ ຄືທີມງານເຮົາກະຊິໄປຜະຈົນໄພຄືເກົ່າ ຊິໄປຢູ່ປ່າທຸກຄົນ. ຊຸດນີ້ມາ 15 ຊີວິດ. ນີ້ ໄປເບິ່ງ ມີພາຫະນະ ໜຶ່ງ ສອງ ສາມ. ເຮົາໄປຊຸດນີ້ກໍຄືທັງໄປຫາກິນ ແລະກະຊິໄປຫາເງິນເນາະ. ບາດນີ້ເຮົາຊິໄປຫາເປືອກຈັນຫອມ ວ່າຊິໄດ້ເທົ່າໃດ ແລະກະຊິໄດ້ແນວກິນອີ່ຫຍັງແດ່. ດຽວໄປເບິ່ງນຳກັນ ຊິໃຊ້ວິຖີຊີວິດຢູ່ໃນປ່າ ຊິສ້າງທີ່ພັກ ແລະກະບ່ອນຢູ່ບ່ອນນອນ ແລະກະທັງທີ່ເຮັດວຽກເຮັດຫາເປືອກຈັນຫອມຫັ້ນແຫຼະ ຊິເອົາແບບໃດ ແລະກະຊິໄດ້ເທົ່າໃດ. ດຽວທຸກຄົນມາລອງລຸ້ນນຳກັນເດີທຸກຄົນເດີ. ເປັນຈັ່ງໃດຕິດຕາມນຳກັນ. ມີຫຍັງຈັກໜ່ອຍເຮົາຊິນັ້ນ ແຕ່ລະຄົນຫັ້ນວ່າພ້ອມກັນບໍ່. ດຽວໄປສຳພາດພ້ອມແລ້ວບໍ່. ຍັງນີ້ ນີ້ທຸກຄົນ ກ່ອນອື່ນເຮົາກໍຕ້ອງກະກຽມກະສອບກ່ອນ. ທັງຊິໄດ້ຫຼືບໍ່ໄດ້ ເຮົາຕ້ອງເອົາກະສອບກ່ອນ. ນີ້ ອັນນີ້ຄືຄວາມກຽມພ້ອມຂອງເຮົາທຸກຄົນ. ໄປເບິ່ງ ຫ້ວຍ ກະສອບຈັກອັນ? 30 ຕົວນີ້ ກະສອບ ອັນນີ້ 30 ຕົວນີ້ 60 ຕົວນີ້ 30 ບໍ່? ກະສອບ 90 ຊິໄດ້ເຕັມກະສອບ 90 ໜ່ວຍ ຫຼືບໍ່ໄດ້ທຸກຄົນ. ດຽວ ສະບຽງອາຫານທຸກຄົນ. ອັນນີ້ຈະເປັນສະບຽງອາຫານ ມີໝາກເຜັດ ແລ້ວກະມີຜັກທຽມ. ໂອ້ ທົ່ງງາມອັນນີ້ເລີຍ. ສ່ວນອັນນີ້ຈະເປັນເຂົ້າສານເດີທຸກຄົນ. ເອົາລະ ເອົາໝົດນັ້ນກໍ ໂອ້ຍ ບໍ່ແມ່ນຕິ. ເອົາ ຈະໄດ້ບາດນີ້ ແຕ່ລະຄົນພ້ອມກັນແລ້ວບໍ່? ພ້ອມບໍ່? ພ້ອມ. ນີ້ ໂຊເຟີລົດ ພ້ອມບໍ່? ພ້ອມ. ຈັກເປີເຊັນ? 100% ດຽວຈັກໜ່ອຍລຸຍ. ນີ້ນາຍພານ ມານຳພານ ມານຳພານຈອຍມື້ນີ້. ພານຈອຍ ພານຕຸ້ຍຕິ. ພານຈອຍ ພານຈອຍ ພານຈອຍ. ແລ້ວກະພິເສດກະມານຳດາວພີລິງເນາະທຸກຄົນ. ແລ້ວກະລາວກະຈະມີອັນນັ້ນ ກ້ອງຖ່າຍຂອງລາວກະຈະມີຊ່ອງ ແລະອັນນັ້ນຊິຖ່າຍລົງໃນຊ່ອງດາວພີລິງເນາະທຸກຄົນ. ເພາະວ່າຊ່ວງນີ້ປ່ຽນຈາກການເຮັດເພງ ແລ້ວກະຊິລອງ ເພິ່ນລອງແບບຊິຖ່າຍແບບວິຖີຊີວິດ ການໃຊ້ຊີວິດຂອງຄົນຢູ່ບ້ານນອກເນາະ ຄົນຊົນເຜົ່າ. ມີຫຍັງໄປຕິດຕາມນຳກັນທຸກຄົນ. ໂອເຄ ຕອນນີ້ກະຄືກຽມພ້ອມໄດ້ທຸກຢ່າງແລ້ວເນາະ ແລະເຮົາກຽມຊິອອກລົດທຸກຄົນ. ພ້ອມອອກລົດແລ້ວບໍ່? ໂຊເຟີ ໜຶ່ງ ລົດຕົວນີ້ເດ້ ນີ້ລົດໂຊເຟີ ໜຶ່ງ ສອງ ສາມ ສາມຄົນ ໂຊເຟີທຸກຄົນ. ໄດ້ພ້ອມລຸຍຕິ ລຸຍ ແລ່ນເລີຍ ລຸຍ ແລ່ນ. ນີ້ທຸກຄົນ ໄປແລ້ວ ໄປແລ້ວ. ພ້ອມຢູ່ບໍ່? ໂອ້ ໂຊເຟີເກົ່າ ນີ້ທຸກຄົນ ໄປ ລຸຍ ໄປນຳກັນທຸກຄົນ ໄປເລີຍ. ນີ້ ອອກລົດແລ້ວ ທາງເຮົາກໍໄປແລ້ວທຸກຄົນ. ຕ້ອງໄດ້ລາບ້ານເຮົາກ່ອນທຸກຄົນເອີຍ. ໂອ້ ມາຕັ້ງສາມຄັນທຸກຄົນ. ນີ້ ນີ້ ມື້ນີ້ມາກັບພີ່ບ່າວ ພີ່ບ່າວ. ຖ້າຜູ້ໃດເບິ່ງຄລິບປີກາຍປີຊືນນີ້ ໜ້າຈະເຫັນດອກພີ່ບ່າວ ເພິ່ນໃສ່ຊຸດສີເຫຼືອງ. ລອງໄປຄົ້ນຫາຄືນເດີ ຕອນນັ້ນເພິ່ນໃສ່ເສື້ອວອມສີເຫຼືອງ ສີສົ້ມ. ນີ້ ສ່ວນເສັ້ນທາງເຮົາຈະໄປຄືທາງນີ້ທຸກຄົນ. ນີ້ ໂອ້ຍ ທາງແດດ ໂອ້ ບໍ່ທຳມະດາເດ້. ຈອດ ຈອດ ຈອດ. ວູ້ ດຽວເຂົາເຈົ້າລືມອີ່ຫຍັງ. ຂີ່ແປັບດຽວ 2 ນາທີ ໄດ້ຫຼັກໜຶ່ງແລ້ວທຸກຄົນເອີຍ ໄດ້ 1 ກິໂລລະ. ອັນນີ້ຈະເປັນວິວທິວທັດທຳມະຊາດບ້ານເຮົາທຸກຄົນ. ນີ້ກ່ອນຈະໄປກະຕ້ອງໄດ້ໃຫ້ທຸກຄົນເບິ່ງ. ອີຫຍັງ ລືມອີຫຍັງ? ມາເຢີເລີຍ ລ້ານໄວ້ ອັນນັ້ນດາວ. ພຸ້ນທຸກຄົນ ເຫັນພູຫັ້ນບໍ່? ພູໂຕນັ້ນເຮົາຊິຂຶ້ນໄປທຸກຄົນ ແລ້ວຈະມີໄຮ່ຈັກໜ່ອຍ ດຽວເຮົາຊິຖ່າຍໃຫ້ເບິ່ງເດີ. ຢ້ານວ່າທຸກຄົນວ່າບໍ່ເຊື່ອທຸກຄົນ. ອັນເດ ຕອນນີ້ຝົນກຳລັງຕົກຢູ່ພູທຸກຄົນ. ດຽວຊິພາໄປເບິ່ງລະບະ ອັນນັ້ນ ສະພາບເສັ້ນທາງນຳ. ມາແລ້ວບໍ່? ໃສຄັນທີສອງ ຄັນທີສາມ. ກະດານໂຕເຕັມມາແລ້ວ FC ຊ່ວງໜ້າ. ຕອນນີ້ກໍອັນນັ້ນ ພໍດີຝົນຕົກເນາະທຸກຄົນ ໂດນຝົນຕົກນີ້ ກໍເລີຍເອົາຜ້າບັດມຸງ ເອົາເຄື່ອງມາໃສ່ຜ້າບັດທຸກຄົນ. ຝົນຕົກລະຫວ່າງການເດີນທາງ ວ້າ ທຸກຄົນ ນີ້ຝົນກຳລັງຕົກຢູ່ ນີ້ກຳລັງເອົາຜ້າບັດປົກແຕ່ລະຄັນ ພຸ້ນ ສ່ວນຄັນຕົວພຸ້ນ. ບໍ່ທັນໄດ້ຮອດເຄິ່ງທາງກໍພົບຄວາມຫຍຸ້ງຍາກກ່ອນທຸກຄົນເອີຍ. ກໍບໍ່ວ່າກັນເນາະ ເພາະວ່າຊ່ວງນີ້ກໍຊ່ວງລະດູຝົນທຸກຄົນ. ດຽວລໍຕິດຕາມນຳກັນ. ນີ້ທຸກຄົນ ເຮົາກໍເອົາຜ້າບັດມາປົກທຸກຄົນເອີຍ. ນີ້ ແຕ່ລະຄົນຮັບຜິດຊອບໂຕໃຜມັນທຸກຄົນເອີຍ. ດຽວມາເບິ່ງກຸ່ມທາງຫຼັງນີ້ຊິມີໃຜປົກຜ້າບັດ ຫຼືວ່າອັນນັ້ນບໍ່ທຸກຄົນ. ໄປເບິ່ງນຳກັນ ມາເບິ່ງລົດທາງຫຼັງທຸກຄົນ. ໂອ້ ແຕ່ວ່າໃຄແນ່ຝົນແບບວ່າ ແບບລັກສະນະຝົນປ່ອຍຊື່ໆ. ໃສ່ຄັນນຳຫຼັງພຸ້ນ ຍັງບັກໃກ້ໆທຸກຄົນເອີຍ. ອັນນີ້ວິທີການເດີນທາງກໍຄ່ອນຂ້າງຈະລຳບາກເນາະ ຊ່ວງນີ້ມັນເປັນຊ່ວງລະດູຝົນແດ່ທຸກຄົນ. ເຮົາກໍໃຄແນ່ແຕ່ວ່າມີຜ້າບັດມາປົກ ກໍພໍໄດ້ມີໂອກາດໄດ້ຖ່າຍ ຖ້າບໍ່ກໍຄືຊິບໍ່ໄດ້ຖ່າຍ. ແລະນີ້ກໍຮອດທາງແວ່ຂອງເຮົາທຸກຄົນ. ນີ້ ສ່ວນໄປຊື່ກໍຄືເສັ້ນທາງທີ່ວ່າເຮົາໄປໃນຄລິບກ່ອນໆທຸກຄົນ. ອັນນີ້ຈະເປັນທາງແວ່ ແລະຈະມີຫ້ວຍ ນີ້ແຫຼະທຸກຄົນ. ນີ້ ເຮົາມາເບິ່ງລົດສອງຄັນໄປກ່ອນ ຄັນໜຶ່ງທຸກຄົນ. ໂອ້ຍ ເລີ່ມກ້າວເຂົ້າສູ່ເສັ້ນທາງຄ່ອນຂ້າງລຳບາກທຸກຄົນ. ເພາະວ່າຊ່ວງນີ້ເປັນຊ່ວງລະດູຝົນເດ້ ທຸກຄົນ ຈະມີໄຮ່ ເຫັນບໍ່ທຸກຄົນ? ໂອ້ ເສັ້ນທາງຈະເປັນຢູ່ຈອມ ຢູ່ເທິງອັນນັ້ນນະທຸກຄົນ. ເຮົາຈະໄຕ່ຕາມສາຍພູ ນີ້ຈະເປັນເສັ້ນທາງທີ່ວ່າເຮົາຈະໄປທຸກຄົນ. ເພາະວ່າເສັ້ນທາງນີ້ມັນຈະໂຄ້ງມາແບບນີ້ ແລ້ວກະຈັ່ງຂຶ້ນໄປຕາມຈອມພູທຸກຄົນ. ປາ ຂະໜາດບໍ່ທັນໄດ້ຮອດອັນນັ້ນເນາະ ຕີນພູ ເສັ້ນທາງກໍມັນມີແຕ່ຫີນທຸກຄົນ. ໃຄແຕ່ວ່າຫີນກ້ອນນ້ອຍໆ. ເບິ່ງແຕ່ສະພາບລົດມັນສັ່ນສະເທືອນເຕັມທຸກຄົນ. ນີ້ ເລີ່ມຮອດຫ້ວຍທຸກຄົນເອີຍ. ປາ ລະຫວ່າງທາງກໍໄດ້ເຫັນແຄມຫົວໜ້າເກົ່າເຮົາທຸກຄົນ. ພຸ້ນ ດຽວຊູມໃຫ້ເບິ່ງ. ນີ້ ໄດ້ຂອງກິນຢູ່ບໍ່? ປາ ມີລົດຕູ້ມາພ້ອມ. ປາ ເສັ້ນທາງນີ້ທຸກຄົນ ໄປໄດ້. ຕອນນີ້ກໍມາຮອດອັນນັ້ນຫ້ວຍແລ້ວທຸກຄົນ. ອັນນີ້ຈະເປັນບັນຍາກາດຢູ່ຫ້ວຍ. ໃຄແຕ່ວ່າຊ່ວງນີ້ລະດູຝົນ ແຕ່ວ່າຫ້ວຍນ້ຳກໍບໍ່ຫຼາຍປານໃດທຸກຄົນ. ນີ້ ງຄ່ອນຂ້າງລຳບາກຈັກໜ້ອຍ ບໍ່ຮູ້ວ່າຈັກໜ້ອຍຫຼືຊິຫຼາຍທຸກຄົນ. ດຽວມາລຸ້ນນຳກັນວ່າຊິຂຶ້ນກ້າວເຂົ້າສູ່ຕີນພູຈັກໜ້ອຍ ຂຶ້ນເບິ່ງ. ວ້າ ໂອ້ ເດ້ທຸກຄົນ ສະພາບເສັ້ນທາງຄ່ອນຂ້າງແຄບທຸກຄົນເອີຍ ມາເບິ່ງນຳກັນ ໜອງເຕັມທາງຢູ່. ໂອ້ ກັນສັ່ນກໍບໍ່ຢູ່. ນີ້ເສັ້ນທາງ ບໍ່ໄດ້ ໃສ່ເກຍສາມບໍ່ໄດ້ທຸກຄົນ. ນີ້ມັນຈະເປັນນ້ຳໜອງ. ໂຊເຟີຂອງເຮົາກໍຍັງບໍ່ທັນໄດ້ຕັ້ງຊື່ວ່າໂຊເຟີຮ້ອຍເລີຍນະ ບໍ່ສາມາດເອີ້ນໄດ້. ມາ ກ້າວເຂົ້າສູ່ສະພາບເສັ້ນທາງຄ່ອນຂ້າງລຳບາກທຸກຄົນ. ດຽວເຮົາໄປເບິ່ງລົດຊິບືນໄດ້ຫຼືບໍ່ ລົດເຮົາຈະໄດ້. ໂອ້ຍ ເສັ້ນທາງຄ່ອນຂ້າງລຳບາກທຸກຄົນເອີຍ. ພີ່ດາວບໍ່ມີສຽງເລີຍບັດນີ້. ນີ້ມາເບິ່ງ ຢຽບ ມາເບິ່ງນີ້ ເຮົາຕ້ອງໄຕ່ຕາມແຄມທຸກຄົນ. ໂອ້ ປຽກໝົດເນາະ ເນາະ ສະພາບເສັ້ນທາງທຸກຄົນ. ນີ້ແຫຼະ ການຜະຈົນໄພເດີນປ່າທຸກຄົນ ເຮົາຕ້ອງໄດ້ພໍ້ແບບນີ້ແຫຼະ. ສຸດຍອດ ສຸດຍອດ. ນີ້ລົດຂອງເຮົາທຸກຄົນ. ເຊົາເລີຍຂີ່ທາງຫຼັງ ມາຂີ່ທາງໜ້າອີກ. ໃນລະຫວ່າງທາງທຸກຄົນ ຫຼັງຈາກບືນຂຶ້ນຄ່ອຍຈັກໜ່ອຍ ດຽວມາເບິ່ງລົດກັບສໍແດ່. ອັນນີ້ຈະເປັນສາຍຟານມັນອ່ອນໂພດທຸກຄົນ ແລ້ວກະພ້ອມທັງບູເລໃຫຍ່ໝາຍອອກ. ຕອນນີ້ທາງທີມງານກຳລັງສ້ອມແຊມອີກເທື່ອໜຶ່ງທຸກຄົນ. ນີ້ນັອດໂຕນີ້ມັນໝາຍອອກບາງຢ່າງທຸກຄົນ. ໂອ້ ສະພາບເສັ້ນທາງກໍໄດ້ເບິ່ງ ແຕ່ວ່າໄຄກວ່າທຸກຄົນ. ນີ້ ຖ້າແດດອອກໄຄແດ່ ຖ້າຝົນຕົກມາຕື່ມນີ້ ອາດຈະລຳບາກກວ່າເກົ່າທຸກຄົນເອີຍ. ມາ ຕອນນີ້ກໍສ້ອມສຳເລັດເປັນທີ່ຮຽບຮ້ອຍທຸກຄົນ ກຽມຊິເດີນທາງຕໍ່. ປົກເຄື່ອງປ້ອງກັນໄວ້ຢ້ານຝົນຕົກທຸກຄົນເອີຍ. ຖ້າຝົນຕົກ ອຸປະກອນປຽກ ເຮົາກໍໃຊ້ງານບໍ່ໄດ້ທຸກຄົນ. ອີກຢ່າງເຮົາຢູ່ປ່າບໍ່ຄືຢູ່ເຮືອນ. ກ່ອນຊິອັນນັ້ນກໍເຮົາຕ້ອງໄດ້ສ້າງທີ່ພັກກ່ອນ ສ້າງແຄມກ່ອນທຸກຄົນ. ໄປຕໍ່ບັດນີ້ ມາ. ດຽວເຮົາຊິ ໂອ້ ລົດຄັນນີ້ໄປກ່ອນ. ໄປ ເຮົາຂຶ້ນລົດຄັນນີ້. ດຽວເບິ່ງຂ້າງຫຼັງບາດນີ້. FC ຕົວຈິງ. ໄປ ລຸຍທຸກຄົນ. ໂອ້ຍ ສະພາບເສັ້ນທາງກະໄດ້ທຸກຄົນເອີຍ. ດຽວລົດເຮົາບືນໄປກ່ອນ. ຖ້າລົດຂຶ້ນບໍ່ໄດ້ ເຮົາກະຊິໄດ້ປ່ຽນຄັນຂີ່ທຸກຄົນ. ມາເບິ່ງ ບໍ່ ເຮົາຊິໄດ້ນັ່ງລົດຄັນກ່ອນ ເຮົາຊິໄດ້ຖ່າຍມຸມແບບດີໆແດ່ທຸກຄົນເອີຍ. ໂອ້ ນາໂຈ ໄອ້ເຕີແຄບຣູເດີ. ນີ້ທຸກຄົນ ມາເບິ່ງຕີນ ໃຫ້ແດ່ເພິ່ນໃສ່ເກີບ ອັນນີ້ເກີບກັນຕົມ ບໍ່ແມ່ນກັນລົມເດ້. ຢູ່ແລ້ວທຸກຄົນເອີຍ. ດຽວ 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 ດຽວ. ໂອ້ ຄັນໜຶ່ງຕ່ຳທາງຫຼັງທຸກຄົນ ເພາະວ່າຢາງມັນໂລນແລ້ວທຸກຄົນ ເປັນຍາກ. ເອົາ ຢຽບ ຢຽບ ຢຽບ. ນີ້ແຫຼະເສັ້ນທາງ. ຕ້ອງໄດ້ຊ່ອຍກັນທຸກຄົນ. ລຸ້ນນຳກັນ ລົດສອງຄັນໄດ້ຫຼືບໍ່? ມາ. ຢຽບ ສຸດຍອດ ສຸດຍອດ ສຸດຍອດ. ທີສາມ ຄັນສຸດທ້າຍທຸກຄົນ. ໂອ້ ໄປ ຕຳ ຕຳຊົນກັນ ຢຽບ ມາ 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 ມາ. ໂອ້ ໄປແລ້ວທຸກຄົນ. ຂຶ້ນໄດ້ແລ້ວ. ມາເບິ່ງລົດຄັນນີ້ທຸກຄົນ. ຖ່າຍແລ້ວ. ເອົາລົດຄັນນັ້ນຕຳ. ມັນມື່ນ ມັນມື່ນຕີນທາງຫຼັງທຸກຄົນ. ຢຽບ ມາ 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 ຢຽບ. ນີ້ທຸກຄົນ. ຢຽບລົດຄັນນີ້ ຄັນນີ້ເປັນຄັນສຸດທ້າຍທຸກຄົນ. ມາເບິ່ງມາລຸ້ນນຳກັນ. ຖ້າຢາງມັນ ຮອຍຕີນມັນຍັງບໍ່ອັນນັ້ນໂລນ ກໍຖືວ່າຂຶ້ນໄດ້ງ່າຍທຸກຄົນ. ໂອ້ ສຸດຍອດ ສຸດຍອດ. ຄັບ ໂອ້ຍ ທຸກຄົນເອີຍ ນີ້ທຸກຄົນ ມັນມື່ນຢູ່ນີ້ແຫຼະ ນີ້ ເປັນຮ່ອງບັກເລິກໆ ນີ້ ເຮັດໃຫ້ລົດມັນບືນບໍ່ໄດ້ທຸກຄົນ. ຍັງສູງເຕີບເລີຍ ບໍ່ຮູ້ວ່າຊິບືນໄດ້ຫຼືບໍ່ ຄອຍໂຕນີ້. ມາ ໜ້າຊິໄດ້ຢູ່ດອກ. ລອງເບິ່ງ ລອງເບິ່ງບາດນີ້ ລອງເບິ່ງ ລອງເບິ່ງ ລອງເບິ່ງ. ໄດ້ແລ້ວ ໄດ້ແລ້ວ. ລອງເບິ່ງ ລອງເບິ່ງກ່ອນ ລອງເບິ່ງກ່ອນ ໄດ້ຢູ່ດອກ. ປາ ທຸກຄົນເອີຍ ນີ້ ຕີນເຮົາປົດແລ້ວ ປົດອອກແລ້ວ ເພາະມັນມື່ນ. ເອົາລອງມາເບິ່ງ. ໄປທຸກຄົນ ຮຽບຮ້ອຍ. ໂອ້ຍ ສຸດຍອດ ທຸກຄົນ. ມາ ຕໍ່ຄັນທີສອງ ຄັນນີ້ເນາະ ອ່ອນແອແດ່ຈັກໜ່ອຍທຸກຄົນເອີຍ. ດຽວມາເບິ່ງ. ໂອ້ ຄວັນກຸ້ມ. ເອົາ ຂຶ້ນບໍ່ໄດ້ອີກ. ມັນເລິກ ຄຸ້ມມັນເລິກທຸກຄົນເອີຍ. ຕີນທາງໜ້າຈົນຍົກລໍ້ເລີຍນີ້ ນີ້ ຊິໄດ້ຂຸດອີກເທື່ອໜຶ່ງ. ຂຸດອີກເທື່ອໜຶ່ງທຸກຄົນເອີຍ. ນີ້ ມາເບິ່ງບັນຍາກາດເຂົ້າໄຮ່ກັບຕາສະອອນຄັກທຸກຄົນເອີຍ. ມາເບິ່ງສະພາບເສັ້ນທາງກໍຄືວ່າຫຍຸ້ງຍາກຄັກອີກ. ແຕ່ລະຄົນກໍໄດ້ບືນຊ່ອຍກັນ ມາ ຢຽບ ນີ້ ຂຶ້ນເລີຍ ຂຶ້ນເລີຍ ຂຶ້ນເລີຍ. ມາ ຕໍ່ຄັນທີສອງທຸກຄົນ. ໂອ້ ຢູ່ເທິງຝົນຕົກທຸກຄົນ. ໂອ້ ຄາແລ້ວ ຄາແລ້ວ ຄາແລ້ວ. ໄປໄດ້ ໄປໄດ້ ວິ່ງໄດ້. ເອົາ ຕຳ ຕຳເອົາ. ເອີ ບໍ່ໄດ້ ບໍ່ ຫຼືວ່າມັນຄາຂອນໄມ້ທຸກຄົນ. ລົດຄັນນັ້ນຍັງບືນຕໍ່ອີກ. ມາເບິ່ງທຸກຄົນ. ມາ ລຸຍຕໍ່. ແນ່ ບໍ່ເຫັນວ່າ. ວິດ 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 ບໍ່ໃຫ້ຄາເດີ ຫາງໄມ້ຫັ້ນເດີ. ໂອ້ ລົດຄັນໄປກ່ອນຄາອີກແລ້ວທຸກຄົນເອີຍ. ເອົາ ບືນ ກະຊິວິດເດ້ເນາະ. ຖືວ່າຖ້າວິດຄອຍໂຕນີ້ກະຄ່ອນຂ້າງຍັງອີກບ່ອນໜຶ່ງ. ນີ້ທຸກຄົນ ຍັງຄາບ່ອນນີ້ທຸກຄົນເອີຍ. ຊິໃຊ້ວິທີການແບບຕຳກົ້ນເອົາບາດນີ້. ນັອດ ນັອດເຮຍນຳທຸກຄົນ. ໃສ່ເກຍສອງ ມາເບິ່ງ. ໂອ້ ມັນແມ່ນ ຢຽບ ຮຽບຮ້ອຍ. ມາໃຫ້ເບິ່ງຄັນນີ້. ອັນຕະລາຍຄັກເສັ້ນທາງທຸກຄົນ. ລົດຄັນນີ້ຍັງແຮງ. ຕຳ ຕຳ ຕຳ. ດູກົ້ນກັນທຸກຄົນເນາະ. ຈະແປ້ນເຮຍເລີຍທຸກຄົນ. ຢຽບ. ໂອ້ ໃນນີ້ກໍມີທຸກຄົນເລີຍ. ແນ່ ຖອຍ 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 ຖອຍ. ສະເພາະເສຍເວລານຳທາງນີ້ກໍເປັນເທົ່າໃດຊົ່ວໂມງທຸກຄົນ. ອາໄສລົດຄັນນຳຫຼັງທຸກຄົນ. ໂອ້ ຄວັນລົດຊ້ຳອັນນັ້ນຈູດໄຮ່ພຸ້ນ. ແນວນີ້ແຫຼະ ຜະຈົນໄພຊ່ວງລະດູຝົນທຸກຄົນ. ມາຮອດນີ້ກໍຍັງບໍ່ສຸດທຸກຄົນເອີຍ ຍັງມາຄາຊ້ຳຄາຊ້ອນອີກ. ໄຄແນ່ແຕ່ວ່າມາສາມຄັນ ກໍເລີຍວ່າຜູ້ໜຶ່ງຕຳກົ້ນຜູ້ໜຶ່ງ. ມາເບິ່ງນຳກັນ ເປັນຈັ່ງໃດ ເພື່ອຊິຜ່ານຜ່າເສັ້ນທາງນີ້ກໍໄດ້. ເອົາ ລຸຍ ບືນເຂົ້າໄປທຸກຄົນ. ນີ້ຍັງຄາຢູ່ ຫາວິທີທາງແກ້ໄຂ ເພື່ອເບິ່ງສະພາບເສັ້ນທາງກໍໂຄດຫຍຸ້ງຍາກເລີຍ ແຕ່ເຮັດຈັ່ງໃດ? ກະດ້ານທີ່ສຸດທຸກຄົນ ໜັກສຸດແລ້ວມື້ນີ້ທຸກຄົນ. ບິດຄັນທີໜຶ່ງແລ້ວກໍຍັງມາຕໍ່ຄັນທີສອງທຸກຄົນ ແຕ່ຄັນທີສອງເຮົາຈະບໍ່ຕຳກົ້ນເນາະທຸກຄົນ ເຮົາຈະເອົາແຮງງານມາຍູ້ຊ່ອຍກັນທຸກຄົນ. ເອົາ ດຶງ ຊ່ອຍກັນ ຊ່ອຍກັນ ເຮັດຈັ່ງໃດ ໃນເມື່ອເຮົາເດີນທາງນຳກັນແລ້ວ ເຮົາຕ້ອງຊ່ອຍກັນເພື່ອໃຫ້ຮອດເປົ້າໝາຍ ຮອດສະຖານທີ່. ນີ້ແຫຼະເຂົາວ່າການເດີນທາງເນາະ ການຜະຈົນໄພໃນປ່າ ມັນຕ້ອງໄດ້ພໍ້ອຸປະສັກ ບໍ່ ບໍ່ຢ່າງໜຶ່ງກໍຕ້ອງໄດ້ພໍຢ່າງໜຶ່ງທຸກຄົນ. ໄຄແນ່ແຕ່ວ່າຄັນທີ່ ອັນນັ້ນ ທີສາມ ຄັນສຸດທ້າຍເນາະ ກະຍັງ ຕີນລົດກະຍັງບໍ່ໂລ່ງແດ່ຈັກໜ້ອຍ ເລີຍວ່າເຮົາຊ່ອຍຄັນທີສອງ ເພາະວ່າຄັນທີສອງກະທັງຢາງໂລ່ງ ທັງຈັກກະເສື່ອມໂຊມແດ່ຈັກໜ້ອຍ ເພາະວ່າມັນເປັນຄັນເກົ່າກວ່າໝູ່ທຸກຄົນ. ຕອນນີ້ກໍຍັງເມື່ອຍ ເຮັດຈັ່ງໃດ? ມາ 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 ນີ້ແຫຼະ ຜະຈົນໄພໃນປ່າທຸກຄົນ. ໂອເຄ. ນີ້ທຸກຄົນ ມາເບິ່ງໄຮ່ເຂົາ ປ້າ ຄວາມສູງທຸກຄົນເອີຍ. ແຕ່ວ່າໝາກແຕງຫຼາຍອີ່ຫຼີນີ້ ບໍ່ທັນໄດ້ເປັນໝາກເນາະ ມີແຕ່ເຄືອມັນທຸກຄົນ. ນີ້ ຖ້າຮອດລະດູເປັນໝາກນີ້ ໂອ້ຍ ສ່ຳຊິກິນທຸກຄົນເອີຍ. ນີ້ ມາເບິ່ງນີ້ ໄຮ່ເຂົາເຈົ້າ ປ້າ ສຸດຍອດເລີຍທຸກຄົນ. ມາເບິ່ງລົດເຮົາຄາອີກເທື່ອໜຶ່ງ. ໂອ້ ນີ້ບ້ານເຮົາທຸກຄົນ ພູເກົ່າພູນາກ ໄປໃສກໍເຫັນຄືເກົ່າ. ສ່ວນເສັ້ນທາງທີ່ວ່າເຮົາມາພຸ້ນເດ ໂອ້ ເສັ້ນທາງເຮົາມາທຸກຄົນ ເປັນໄຮ່ ຢຽບ ນະ. ນີ້ ມາທຸກຄົນ ຕອນນີ້ກໍມາຮອດຈອດເຖິງແລ້ວເນາະ ຈຸດໝາຍປາຍທາງຂອງເຮົາ. ອັນນີ້ກໍຄືບ່ອນທີ່ວ່າເຮົາຢາກຊິພັກຜ່ອນ ຊິເຮັດແຄມທຸກຄົນ. ມາເບິ່ງແຕ່ລະຄົນກໍກຳລັງກະກຽມແບບອະນາໄມບ່ອນຊິເຮັດແຄມ. ດຽວມາເບິ່ງນຳກັນສະຖານທີ່ຂອງເຮົາເນາະທຸກຄົນ. ນີ້ ພີ່ດາວກຳລັງ ດາວພີ່ລິງກະກຳລັງອະນາໄມບ່ອນຊິເຮັດແຄມເນາະທຸກຄົນ. ໂອ້ ເພື່ອຊິເດີນທາງ ທາງຮອດເນາະ. ໂອ້ ເສັ້ນທາງຄ່ອນຂ້າງລຳບາກບາງຢ່າງທຸກຄົນເອີຍ. ນີ້ ຕອນນີ້ກໍເປັນບັນຍາກາດຢູ່ປ່າຢູ່ເຂົານີ້ແຫຼະທຸກຄົນ. ນີ້ທາງເຂົ້າມາບາງຢ່າງທຸກຄົນ. ຕີນມື ສະພາບມືເຮົາທຸກຄົນ ຕີນ ນີ້ ຕອນນີ້ໜ້າຈະເວລາປະມານຢູ່ 2 ໂມງທຸກຄົນ. ຫິວເຂົ້າພໍດີ. ເປັນຈັ່ງໃດ ຜ່ານຕຸ້ຍ? ເມື່ອຍ. ຜ່ານການເດີນທາງບາງຢ່າງນີ້ ຂຶ້ນພູລົງຄອຍ ທາງມັນຍາກແຮງ. ສະເພີລົດຈົນບໍ່ໄຫວ ເກືອບຊິປ່ຽນຄົນໃໝ່ ເພິ່ນວ່າ. ຈະເຮັດຈັ່ງໃດ ບືນນຳກັນທຸກຄົນ. ພີ່ນ້ອງເອີຍ. ໃສ່ເກຍຫຍັງບາງຢ່າງ? ເກຍສອງ. ໃສ່ເກຍສອງເນາະ. ໄດ້ພໍໝາກໄມ້ທຸກຄົນ ໝາກໄມ້ປ່າບັດນີ້. ແມ່ນ ວິທີກິນ ລົດຊາດຈັ່ງໃດ? ຫວານໆ ສົ້ມໆ ຫົວປາກັງ ນີ້ບໍ່? ໂອ້ ແຊບ ແຊບບໍ່? ມັນຫົວປາກັງ. ເບິ່ງອາການໜ້າຈະຫິວເຂົ້າທຸກຄົນເອີຍ. ກຳບໍ່? ເອົາ ມາເບິ່ງວິທີການຊິສ້າງແຄມນະທຸກຄົນ. ເຮົາຊິເຮັດໃນລົດ ຫຼືວ່າຊິເຮັດບ່ອນອັນນັ້ນບໍ່? ກ່ອນອື່ນເຮົາກະຊິໄດ້ອະນາໄມບ່ອນຊິເຮັດແຄມກ່ອນທຸກຄົນ ນີ້ ແລ້ວກະຊິແບ່ງພາກສ່ວນ ສ່ວນໜຶ່ງກະຊິໄດ້ນອນເທິງລົດຄັນໜຶ່ງ ແລ້ວກະເຮົາຊິເຮັດຕູບນີ້ແດ່. ບ່ອນນີ້ກະມີຜູ້ຖືເປ້ມານຳທຸກຄົນ. ທຸກຄົນ ເຮົາແບ່ງເນາະ ສ່ວນໜຶ່ງກໍໄປຫາກິນທຸກຄົນ ຫາຍິງກະຮອກ ແລ້ວກໍສ່ວນໜຶ່ງກໍເຮັດແຄມ. ບໍ່ຮູ້ວ່າເຮົາຊິ ທາງດາວຟີລິງກຳລັງມາເທື່ອທຳອິດນີ້ ທາງຜະຈົນໄພ ເສັ້ນທາງກໍລຳບາກທຸກຄົນ ແລ້ວກໍມາຮອດນີ້ກໍໄດ້ອັນນັ້ນອະນາໄມເພື່ອເຮັດແຄມອີກ. ທຸກຄົນ ຕອນນີ້ກໍຄືເຮົາຕ້ອງໄດ້ຫາອຸປະກອນເພື່ອຊິສ້າງທີ່ພັກເນາະທຸກຄົນ. ແລ້ວເຮົາກໍຊິໄປແບກໄມ້ຊອຍ ແລ້ວກໍຫາຕັດເອົາໄມ້ສອດ ໄດ້ແຕ່ລະຄົນກຳລັງອັນນັ້ນ ຕັດໄມ້ສອດແລ້ວກໍໄມ້ທຸກຄົນ. ດຽວໄປເບິ່ງນຳກັນ. ໂອ້ ພັນຈອຍຈົນອັນນັ້ນຍືດຂາເນາະ. ໄມ້ຫຍັງນີ້ ຄືເບົາເດ້. ນີ້ ຍັງອີກອັນໜຶ່ງທຸກຄົນ ຮູ້ວ່າໄມ້ອັນນີ້ ເຮົາຈະໃຊ້ເພື່ອປູກອັນນັ້ນ ປູກເປ້ນະທຸກຄົນ. ນີ້ ຍັງອີກອັນໜຶ່ງ ເຮົາຊິວັດເບິ່ງນັ້ນ ແລ້ວກໍເຮົາຊິຫາໄມ້ມາຄ້ຳຢູ່ ນີ້ທຸກຄົນ ນີ້ເປົ້າໝາຍຂອງທີມງານເຮົາ ນີ້ ອັນນີ້ຄືເປືອກຈັນຫອມເດີ. ບໍ່ຮູ້ວ່າເຮົາຊິໄດ້ເທົ່າໃດ ລອງຕິດຕາມນຳກັນເນາະ ເພາະວ່າມານຳກັນ 13 ຄົນທຸກຄົນ 13 ຄົນນີ້ຊິຢູ່ໃນໜຶ່ງມື້ຊິໄດ້ເທົ່າໃດ. ແຕ່ວ່າສຳລັບມື້ນີ້ມັນ ເຮົາຍັງຊິໄດ້ສ້າງທີ່ພັກກ່ອນ ເຮັດແຄມກ່ອນທຸກຄົນເນາະ. ແຕ່ກ່ອນອື່ນເຮົາຊິໄດ້ໄປຫາຕັດໄມ້ເຮຍກ່ອນ ຊິເຮັດສານຫວດ ບໍ່ຮູ້ວ່າຊິໄດ້ຫຼືບໍ່ ຊິສານໄດ້ຫຼືບໍ່ທຸກຄົນ. ຫອມ ຫອມຂະໜາດ. ດຽວຕິດຕາມນຳກັນທຸກຄົນ. ນີ້ລະນັ່ງດູການຄ້ຳເປັນສິບ ມາແນ່ ມັນໄປເລເປງກະເຮັດຫຼອກ ນີ້ ໂຄງສ້າງຂອງເຮົາກໍໄດ້ແລ້ວທຸກຄົນ ໜ້ອຍໜຶ່ງ. ນີ້ ບ່ອນເຮົາຊິປູກເປ້ທຸກຄົນ ເສົາ ແລ້ວກໍຕ້ອງມີໄມ້ຄ້ຳອີກຈັກສາມອັນ ເລື່ອງນັ້ນສາມອັນ ເພື່ອເວລາເຮົາປູກເປ້ບໍ່ໃຫ້ມັນໝຸ່ນກັນທຸກຄົນ. ສ່ວນອັນນີ້ຄືໄມ້ ສານຫວດ ໃນຂະນະທີ່ໄປຕັດໄມ້ ມີເຮຍບາງຢ່າງນີ້ກໍໄດ້ເກັບໝາກໄມ້ທຸກຄົນ ຢາກໃຫ້ທຸກຄົນໄດ້ຊີມເບິ່ງນຳກັນທຸກຄົນ. ຫອມ ແລ້ວກໍຫວານ ສົ້ມໆ ຈັກໜ່ອຍ. ມາເບິ່ງ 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 ນີ້ ລັກສະນະແບບຂາວ ຂາວໃສໆ ທຸກຄົນ. ໂອ້ ຄັກຕິ ນີ້ ສົ້ມ ຫອມຫວານ. ຊີມຕາກ້ອງ. ປ່ຽວເນາະ. ປ່ຽວໆໜ້ອຍໜຶ່ງ ສາໄທ. ສາບຣູເຍາະໆ. ເອີຍ ໄປຫຍັງລະ ໄປລອງແກະ. ດຽວໆ ໃຫ້ແຕ່ລະຄົນແກະນະ. ໂອ້ຍ ສົ້ມ ສົ້ມ ສົ້ມ. ຈັກໂມງແລ້ວບໍ່ໄດ້ກິນເຂົ້າ. ຮູ້ວ່າເປັນຫຍັງຈັ່ງວ່າກິນໝາກໄມ້ແຊບນີ້ ຫິວເຂົ້າ. ອັນນີ້ເວລາປະມານ 2 ໂມງປາຍທຸກຄົນ. 3 ໂມງ ປາຍ ປາຍ. ສຸດຍອດເລີຍ. ເອົາໄປເດີ ເຮົາກໍໄດ້ຫອຍອັນໜຶ່ງ. ດຽວມາລຸ້ນນຳກັນ ບໍ່ແມ່ນລຸ້ນນຳກັນ ໄປເບິ່ງນຳກັນບ່ອນໃດເຮົາຊິເຮັດບ່ອນດັງໄຟທຸກຄົນ. ຄືວ່າອັນນີ້ຈະເປັນທາງເລີຍນີ້ ຖ້າມີລົດເຂົ້າມານີ້ ບໍ່ຮູ້ຊິເປັນທາງໃດ. ໃຫ້ເຂົາຕຳເລີຍແຫຼະ. ທຸກຄົນ ເຮົາກໍຊິສານຫວດ ແລ້ວກໍອີກທີມໜຶ່ງກໍອັນນັ້ນ ເຮັດຈ້ຳ. ບໍ່ຮູ້ວ່າຊິໄດ້ຫວດຫຼືບໍ່ທຸກຄົນ ຢ້ານລືມສູດ. ອຸ້ຍ ໄມ້ກະງາມໆນີ້. ສ່ວນທີ່ເຫຼືອເຮົາກໍຊິເຮັດອັນນັ້ນ ບັງເພື່ອລ່າມກະຮອກ. ຊິບໍ່ພໍບໍ່ 13 ຄົນກິນ ໃສ່ກະຮອກຈັກຫ້າໂຕ. ກາຍຢາກຈະດຶງຫຼອກນີ້. ເອົາລອງໄປ. ບໍ່ເມື່ອຍ. ນີ້ທຸກຄົນ ກ່ອນຊິສານຫວດ ເຮົາຊິໄດ້ຈັດຕອກກ່ອນທຸກຄົນເອີຍ. ສຳລັບການສານຫວດແຖວທ້ອງຖິ່ນບ້ານເຮົາ ກໍສ່ວນຫຼາຍເຂົາຊິເອົາອັນນັ້ນ ໄມ້ເຮຍນີ້ມາສານທຸກຄົນ. ມາຊຸດນີ້ຫັ້ນ ບໍ່ໄດ້ແມ່ນມາຫາກິນແຕ່ຢ່າງດຽວເດ້ ກໍຄືເຮົາເວົ້າແຕ່ໃນຕົ້ນຄລິບເນາະທຸກຄົນ. ເຮົາກໍຊິຫາເງິນນຳ ພໍໄດ້ຊື້ບັດໂທລະສັບຊິລົງຄລິບນີ້ແຫຼະ. ກັນພີ່ນ້ອງ. ຕອນນີ້ກໍຢາກດັງໄຟ ແຕ່ວ່າຟືນປຽກໝົດ. ຕອນນີ້ກໍເຮັດແລ້ວແລ້ວ ແລ້ວແລ້ວພີ່ນ້ອງ ກາງປີ ໄວ້ນະ. ໝົດເລີຍ. ຫຼັງຈາກທີ່ວ່າສຳເລັດການສ້າງທີ່ພັກຂອງເຮົາເນາະທຸກຄົນ ນີ້ ອັນນີ້ກໍຄືທີ່ພັກຂອງເຮົາທຸກຄົນ ຈະເປັນສອງບ່ອນ ອັນນີ້ກັບອີກທີມໜຶ່ງ ແລ້ວກໍອັນນີ້ທີມໜຶ່ງທຸກຄົນ ກໍບໍ່ໄດ້ໝາຍຄວາມວ່າແບ່ງທີມດອກ ແຕ່ວ່າມັນຫຼາຍໂພດທຸກຄົນ ກໍເລີຍແບ່ງ ອີກທີມໜຶ່ງກໍໄດ້ນອນຢູ່ລົດທຸກຄົນ ສ່ວນທີມໜຶ່ງກໍນອນປູກເປຢູ່ໃນພີ້ ນີ້ຈະເປັນເປຂອງແຕ່ລະຄົນທຸກຄົນ ສ່ວນສອງຄົນຊິໄດ້ນອນ ອັນນັ້ນ ຊິກາງເຕັນນອນບ່ອນນີ້ນະທຸກຄົນ ຕອນນີ້ກຳລັງເຮັດຫຼັງຄາ ດຽວມາເບິ່ງອາຫານທີ່ວ່າຊິກິນໃນຕອນນີ້ເນາະ ເພາະວ່າແກ້ໄຂສະຖານະການຫິວ ບໍ່ທັນໄດ້ກິນເຂົ້າເພນທຸກຄົນເດ້ ກໍຈະມີໜໍ່ໄມ້ ອັນນີ້ຈະເປັນໜໍ່ໄມ້ ໜໍ່ໄມ້ເຫ່ຍເນາະທຸກຄົນ ສ່ວນອັນນີ້ກໍຊິລາມກະແຕບໍ່ນີ້ ທຸກຄົນເດ້ ທຸກຄົນ 13 ອັນນີ້ກໍຈະເປັນນົກເນາະ ໃສ່ນຳກັນ ລາມໃສ່ກັນກັບກະແຕບາງຢ່າງທຸກຄົນ ນົກກະຣອກ ອີ່ຫຍັງ ນົກກະດໍ ນົກກະດໍ. ສ່ວນໜໍ່ໄມ້ເຮົາກໍຊິໄດ້ລາມກ່ອນທຸກຄົນເດ້ ໃສ່ຜົງຊູລົດ ຫົວສີໄຄໃສ່ແລ້ວບໍ່? ຂອງແຊບພຸ້ນນະ. ໃສ່ນ້ຳໜ້ອຍໜຶ່ງ. ສາມບັ້ງທຸກຄົນ. ສ່ວນອັນນີ້ຂີ້ຝອຍທຸກຄົນ ເປັນຊິເຮັດລູກປືນທຸກຄົນເດ້. ຊິຫຍັບປືນນີ້ ຫຍັບປືນ ຜ່ານງານເພິ່ນເດ້ນີ້. ຊິໄປເອົາກະນັ້ນກະຮອກກັບອັນນັ້ນແລ່ນຈັກໜ່ອຍ ແລ່ນກິນອັນນັ້ນ ໃຫ້ໄດ້ກິນຕອນຄ່ຳນີ້ເນາະ. ກິນຂີ້ເດືອນ. ນີ້ ຕອນນີ້ກໍສຸກແລ້ວເນາະທຸກຄົນ. ເອົາ ຍອກ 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 ຍອກ. ປາ ຫອມຈຸຍໆຢູ່ທຸກຄົນເດ້. ມາເບິ່ງຢູ່ໃນ ສ່ວນທາງນີ້ຍັງອັນນັ້ນບໍ່ນອນຢູ່ທຸກຄົນເດ້. ເອົາ ຍັງບໍ່ແລ້ວເລື່ອງບໍ່ຢູ່ບໍ່ນອນ. ສ່ວນທາງນອກນີ້ປຽກຢູ່ ບໍ່ຮູ້ທາງໃນຊິເປັນຈັ່ງໃດ. ເບິ່ງທາງໃນ ໃສ່ໄດ້ບໍ່? ບໍ່ວ່າທາງໃນກໍປຽກບໍ່ຈັກ. ເອົ້າ ອັນນີ້ກໍເປັນສອງຊັ້ນ. ໂອ້ ຄັກໆໆເວີຍ. ນີ້ ໂອ້ຍ ຊຸ່ມທຸກຄົນເດ້. ຍັງຊຸ່ມຢູ່ເດ້ນີ້. ບໍ່ເປັນຫຍັງ ອັນນັ້ນມີອັນນັ້ນຢູ່ ມີສາດຢູ່ ພຸ້ນໆ ສາດຢູ່ໃນກະສອບ ກະສອບສີຂາວພຸ້ນ. ດຽວຈັກໜ່ອຍເອົາສາດໃຫ້ມັນແຫ້ງກ່ອນ. ຍັງເຫຼືອແຕ່ລາມໜໍ່ໄມ້ທຸກຄົນ. ສ່ວນອັນນີ້ກໍສຸກແລ້ວ. ແລ້ວຫຼືບໍ່ຮະ? ເບິ່ງ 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 ໜ້າຕາເປັນຈັ່ງໃດ? ຍະເລີຍ ຕົວໜ້າໄຣເລີຍ. ນີ້ ສຸດຍອດ ສຸດຍອດ ສຸດຍອດ. ມາ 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 ແບ່ງສາມຄົນໄດ້ ຍັງອອກໄປປ່າບາງຢ່າງທຸກຄົນ. ສ່ວນອັນນີ້ຈະເປັນຫອມບົ່ວ ເອົາເຂົ້າຄົວ. ໃສ່ແບບໃຫ້ມັນຫອມໆ. ສຸດຍອດທຸກຄົນເລີຍ. ຕອນນີ້ຫິວພໍດີທຸກຄົນ. ດຽວເຮົາກໍຊິມາລ້າງມືກ່ອນ. ນ້ຳກິນເດ້ ໃຫ້ມັນມີນ້ຳກິນເດ້. ໄປຊິລ້າງມື ເອົາ ລ້າງກ່ອນ ດາບໃຫ້ລຸງ. ລ້າງມື ລ້າງມືກ່ອນ. ໂອ້ ນ້ຳລ້າງມືທຸກຄົນເລີຍ. ເອົາ ພໍໄດ້ແກ້ໄຂ. ມາ ລ້າງມືກິນເຂົ້າທຸກຄົນ. ຕອນນີ້ຫິວເຂົ້າແຮງ. ມາ ບໍ່ເປັນຫຍັງ ລ້າງຊ້ຳອອກແກ້ໄຂຊື່ກ່ອນ. ທີ່ສຳຄັນກໍ ເອົາລະ ແກ້ແລ້ວ ຮຽບຮ້ອຍແລ້ວ. ນີ້ ຜ້າເຊັດມືກໍໄດ້ ຊັ້ນສອງ ຊັ້ນສອງ ໃສ່ຊັ້ນໃນ ແບບນັ້ນຢັນຢູ່. ມາ ອັນນີ້ກໍແບ່ງໃສ່ ແບ່ງແລ້ວບໍ່? ຢູ່ສາມຄົນ ອັນນີ້ອອກ ໂອເຄ ໂອເຄ ເອົາ ໃສ່ເຂົ້າຈຸນັ້ນຖືມາຢູ່ບໍ່? ເຂົ້າກໍບັກຫຼາຍໆ ທຸກຄົນເອີຍ ໜ້າຈະກິນບໍ່ເບິດດອກ. ມາ ມາກິນເຂົ້ານຳກັນກ່ອນທຸກຄົນເອີຍ. ມາ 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 ແຮງຍ່ອຍຈ້ານຳກັນ ມາ ໂອ້ ມີປີ້ງ ອັນນັ້ນ ລູກກະຮອກທຸກຄົນ. ຕອນນີ້ເວລາກໍປະມານ 4 ໂມງປາຍທຸກຄົນ 5 ໂມງຍັງ. ມາທຸກຄົນ ກິນເຂົ້າກິນນ້ຳນຳກັນກ່ອນ. ມາເດີ ມາເດີ.